ໃນຕອນບ່າຍວັນທີ 22 ເດືອນພະຈິກ ປີ 2025 ຢູ່ທີ່ສວນອະນຸສາວະລີ ຫຼືວ່າປະຕູໄຊ ທີ່ນະຄອນຫຼວງວຽງຈັນ ໄດ້ມີພິທີແຫ່ໃບຢັ້ງຢືນຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດ ສປປ ລາວ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ Chip Channel ເດີພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ທາງໃກ້ທາງໄກ ທັງພາຍໃນ ແລະກະຕ່າງປະເທດ ຂໍຕ້ອນຮັບເຂົ້າສູ່ຊ່ອງທິບຊາວລາວ ທິບ Channel. ເຊິ່ງໃນຄລິບນີ້ ທິບກໍມີເລື່ອງລາວດີໆ ຢາກມານຳສະເໜີ ນັ້ນກໍຄືເລື່ອງລາວທີ່ປະເທດລາວໄດ້ຮັບຮອງຈາກອົງການຢູເນສໂກ ໃນການຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກທາງທຳມະຊາດ. ອຸທະຍານແຫ່ງຊາດໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງ ສປປ ລາວ ຢ່າງເປັນທາງການໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ນະຄອນຫຼວງປາຣີ ປະເທດຝຣັ່ງ ທີ່ໄດ້ຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ສປປ ລາວ ເປັນພາກພື້ນມໍລະດົກໂລກແບບຮ່ວມຊາຍແດນກັບອຸທະຍານແຫ່ງຊາດຟອງຢາ ເກບາງ ມໍລະດົກໂລກທາງທຳມະຊາດແຂວງກວາງຈີຂອງ ສສ ຫວຽດນາມ. ການຂຶ້ນທະບຽນເປັນມໍລະດົກໂລກໃນຄັ້ງນີ້ ເກີດຈາກການຮັບຮອງຄຸນຄ່າໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່ ເຊິ່ງໄດ້ແກ່ ພູມສັນຖານຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ ເປັນແຫຼ່ງທີ່ຢູ່ອາໄສສຳຄັນຂອງສັດທີ່ຫາຍາກ ແລະ ຢູ່ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະໂຍະ ຫຼືວ່າໜູຫີນ ແລະ ທະນີແກ້ມຂາວຖິ້ນໄຕ້. ພິທີແຫ່ໃບຢັ້ງຢືນຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດ. ໃນຕອນບ່າຍວັນທີ 22 ພະຈິກ 2025 ທີ່ສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ ໄດ້ມີພິທີແຫ່ໃບຢັ້ງຢືນຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາການນຳຈາກຂັ້ນສູນກາງ, ການນຳຈາກແຂວງຄຳມ່ວນ, ຕາງໜ້າຈາກອົງການຈັດຕັ້ງສາກົນ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ນັກສິລະປະເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ໄດ້ມີຄຳເຫັນຕໍ່ພິທີວ່າ ອຸທະຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ນະຄອນຫຼວງປາຣີ ປະເທດຝຣັ່ງ ທີ່ໄດ້ຮັບການຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທະຍານແຫ່ງຊາດຟອງຢາແກບາງ ມໍລະດົກໂລກທາງທຳມະຊາດແຂວງກວາງຈີ ຂອງສາທາລະນະລັດສັງຄົມນິຍົມຫວຽດນາມ. ການຂຶ້ນທະບຽນເປັນມໍລະດົກໂລກໃນຄັ້ງນີ້ ເກີດຈາກຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່ ເຊິ່ງໄດ້ແກ່ພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ ເປັນແຫຼ່ງທີ່ຢູ່ອາໄສອັນສຳຄັນຂອງສັດທີ່ຫາຍາກ ແລະ ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະໂຍະ, ໜູຫີນ ແລະ ທະນີແກ້ມຂາວຖິ້ນໄຕ້. ສຳລັບພິທີແຫ່ໃບຢັ້ງຢືນຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດໃນຄັ້ງນີ້ ແມ່ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ. ທີ່ພີ່ນ້ອງໄດ້ຮັບຊົມຜ່ານໄປທັງໝົດນັ້ນ ກໍຄືເປັນບັນຍາກາດໃນການແຫ່ໃບຢັ້ງຢືນການຮັບຮອງອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກທາງທຳມະຊາດຂອງ ສປປ ລາວ. ທິບຢາກມາອ່ານຂໍ້ຄວາມນີ້ໃຫ້ພໍ່ແມ່ພີ່ນ້ອງໄດ້ຟັງກ່ຽວກັບຂໍ້ມູນເພີ່ມເຕີມຂອງຫີນໜາມໜໍ່ ແລະກະໃນລາວນີ້ມີມໍລະດົກໂລກຈັກແຫ່ງແລ້ວ, ດຽວຈະມາອ່ານໃຫ້ຟັງໃນຕອນທ້າຍ. ບົດຄວາມນີ້ມີຊື່ວ່າ ພູຫີນໜາມໜໍ່ ມໍລະດົກທາງທຳມະຊາດຮ່ວມຊາຍແດນລາວ-ຫວຽດນາມ. ວັນທີ 13 ເດືອນກໍລະກົດ ປີ 2025 ເປັນວັນທີ່ປວງຊົນລາວທັງປະເທດມີຄວາມເອກອ້າງທະນົງໃຈຫຼາຍ, ເນື່ອງຈາກວ່າຢູ່ນະຄອນຫຼວງປາຣີ ປະເທດຝຣັ່ງ, ໃນຂະນະທີ່ກຳລັງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ໃນຂະນະທີ່ກຳລັງດຳເນີນຢູ່ລະຫວ່າງວັນທີ 6 ຫາວັນທີ 16 ເດືອນກໍລະກົດ ປີ 2025. ກອງປະຊຸມມາຮອດວັນທີ 13 ກໍລະກົດ ປີ 2025 ຄະນະກຳມະການມໍລະດົກໂລກ ມີມະຕິເອກະພາບຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າເປັນມໍລະດົກໂລກທາງທຳມະຊາດ ພາຍໃຕ້ສົນທິສັນຍາມໍລະດົກໂລກປີ 1972 ຢ່າງເປັນທາງການ, ເຊິ່ງກາຍເປັນມໍລະດົກໂລກແຫ່ງທີສີ່ ແລະ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງລາວ ທີ່ເປັນມໍລະດົກໂລກທາງທຳມະຊາດຮ່ວມຊາຍແດນແບບເຊື່ອມຕໍ່ກັບອຸທິຍານແຫ່ງຊາດຟອງຢາແກບັງ, ມໍລະດົກໂລກທາງທຳມະຊາດຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ເປັນມໍລະດົກໂລກຮ່ວມຊາຍແດນທຳອິດຢູ່ໃນພາກພື້ນອີກດ້ວຍ. ອຸທິຍານແຫ່ງຊາດຫີນໜາມໜໍ່ແມ່ນສິ່ງມະຫັດສະຈັນທາງທຳມະຊາດ, ມີເນື້ອທີ່ທັງໝົດ 94,121 ເຮັກຕາ, ຕັ້ງຢູ່ທາງທິດຕາເວັນອອກສຽງໃຕ້ຂອງປະເທດລາວ. ເຂດພື້ນທີ່ອະນຸລັກທີ່ສວຍງາມໜ້າປະທັບໃຈແຫ່ງນີ້ ເປັນທີ່ຢູ່ອາໄສຂອງຊີວະນານາພັນຫຼາກຫຼາຍຊະນິດ ແລະ ບາງຊະນິດໃກ້ຈະສູນພັນ ທີ່ມີລັກສະນະໂດດເດັ່ນລຶກລັບທີ່ສຸດໃນໂລກ ແລະ ກໍເປັນແຫຼ່ງກຳເນີດຂອງລະບົບນິເວດທຳມະຊາດທີ່ຫຼາກຫຼາຍ, ລວມທັງປ່າດົງດິບແບບດັ້ງເດີມທີ່ອຸດົມສົມບູນ, ນ້ຳຕົກຕາດທີ່ສວຍງາມ ແລະ ລະບົບນິເວດຖ້ຳທີ່ມີຄວາມສະຫຼັບຊັບຊ້ອນ, ເປັນຕົ້ນແມ່ນຖ້ຳນ້ຳລອດເຊບັ້ງໄຟ, ເຊິ່ງເປັນຖ້ຳພູຫີນປູນທີ່ກວ້າງໃຫຍ່ທີ່ສຸດແຫ່ງໜຶ່ງຂອງໂລກ ທີ່ມີນ້ຳລອດຜ່ານທຸກລະດູການ. ອຸທິຍານແຫ່ງຊາດຫີນໜາມໜໍ່ຕັ້ງຢູ່ພາກກາງຂອງສາຍພູຫຼວງ ໃນເຂດພື້ນທີ່ມີພູຫີນປູນສູງຊັນຈຳນວນຫຼາຍ ແລະ ເປັນຊາຍແດນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີຂອບເຂດຊາຍແດນທາງທິດຕາເວັນອອກ ຕິດກັບອຸທິຍານແຫ່ງຊາດຟອງຢາແກບັງ, ພື້ນທີ່ມໍລະດົກໂລກທາງທຳມະຊາດໃນປະເທດຫວຽດນາມ ແລະ ເມື່ອເຂດພື້ນທີ່ອະນຸລັກທັງສອງແຫ່ງລວມເຂົ້າກັນ ຈະກາຍເປັນພູມິທັດພູຫີນປູນທີ່ຂະໜາດໃຫຍ່ທີ່ສຸດໃນໂລກ. ຄຳວ່າຫີນໜາມໜໍ່ໝາຍເຖິງຫີນປູນທີ່ມີຍອດແຫຼມຄົມຄ້າຍຄືໜໍ່ໄມ້, ເຊິ່ງໝາຍເຖິງພູມິທັດຂອງປ່າພູຫີນປູນທີ່ສູງຊັນ, ມີຍອດແຫຼມຄົມ, ອັນເປັນເອກະລັກສະເພາະໂດດເດັ່ນທີ່ເກີດຂຶ້ນຈາກທຳມະຊາດ, ທີ່ເກີດຂຶ້ນໃນຂະບວນການວິວັດທາງທໍລະນີວິທະຍາເປັນເວລາ 4 ລ້ານກວ່າປີ. ປັດຈຸບັນມີການຄົ້ນພົບຖ້ຳຈຳນວນ 173 ແຫ່ງ ແລະ ໜ້າຜາທີ່ສູງຊັນເຖິງ 300 ແມັດ ຢູ່ໃນເຂດຂອງອຸທິຍານ, ເຊິ່ງກໍ່ໃຫ້ເກີດເປັນແຫຼ່ງທີ່ຢູ່ອາໄສທີ່ມີຄວາມປອດໄພສຳລັບສັດປ່າຫຼາຍຊະນິດ ທີ່ມີວິວັດທະນາການການເຕີບໃຫຍ່ທີ່ແຕກຕ່າງກັບປະຊາກອນສັດປ່າກຸ່ມອື່ນໆ. ລັກສະນະອັນໂດດເດັ່ນສະເພາະຂອງອຸທິຍານແຫ່ງຊາດຫີນໜາມໜໍ່ຢ່າງໜຶ່ງກໍຄື ເປັນໜຶ່ງໃນສະຖານທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຄວາມຫຼາກຫຼາຍຂອງຊີວະນານາພັນ ແລະ ເປັນບ່ອນເພິ່ງພາອາໄສໃຫ້ສັດຈຳນວນຫຼວງຫຼາຍ, ພ້ອມທັງມີຫຼາຍຊະນິດພັນທີ່ບໍ່ມີການຄົ້ນພົບອີກແລ້ວໃນໂລກນີ້, ເປັນແຫຼ່ງທີ່ຢູ່ອາໄສຂອງສັດທີ່ຫາຍາກໃນບັນຊີສັດໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ ຫຼື ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້, ສັດເລືອຄານ ແລະ ພືດແປກຕາຫາຍາກ, ເຊິ່ງເຮັດໃຫ້ສິ່ງເຫຼົ່ານີ້ກາຍເປັນຊັບສົມບັດທາງທຳມະຊາດ. ສິ່ງທີ່ເຮັດໃຫ້ຫີນໜາມໜໍ່ໂດດເດັ່ນຂຶ້ນບໍ່ແມ່ນແຕ່ຄວາມອຸດົມສົມບູນຂອງລະບົບນິເວດເທົ່ານັ້ນ, ແຕ່ມັນເປັນຕົ້ນແບບສຳລັບການຮ່ວມມືຂ້າມຊາຍແດນ, ການເຊື່ອມໂຍງກັບລະບົບນິເວດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດສັງຄົມນິຍົມຫວຽດນາມ. ຄວາມສຳເລັດໃນຄັ້ງນີ້ເປັນຕົວພິສູດວ່າ ການຮ່ວມມືລະຫວ່າງປະເທດ, ການນຳລະດັບຊາດ ແລະ ການມີສ່ວນຮ່ວມຢ່າງຈິງຈັງຂອງຊຸມຊົນທ້ອງຖິ່ນ ສາມາດນຳໄປສູ່ຜົນສຳເລັດທາງດ້ານການອະນຸລັກ ແລະ ການພັດທະນາທີ່ຍືນຍົງ. ຫີນໜາມໜໍ່ບໍ່ພຽງແຕ່ເປັນມໍລະດົກໂລກແຫ່ງໃໝ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງຄວາມພາກພູມໃຈ ແລະ ເປັນສະຖານທີ່ທີ່ລໍຄອຍໃຫ້ນັກທ່ອງທ່ຽວຈາກທົ່ວໂລກເຂົ້າມາສຳຜັດກັບຄວາມງາມ ແລະ ຄວາມມະຫັດສະຈັນທີ່ເຊື່ອງຊ້ອນຢູ່ໃນໃຈກາງຂອງອາຊີຕາເວັນອອກສຽງໃຕ້. ປັດຈຸບັນອົງການຢູເນສໂກໄດ້ຮັບຮອງເອົາມໍລະດົກໂລກລາວແລ້ວເຖິງເຈັດແຫ່ງ, ໃນນັ້ນມໍລະດົກໂລກຮູບປະທຳສີ່ແຫ່ງ ແລະ ມໍລະດົກໂລກນາມະທຳສາມແຫ່ງ ຄື ໃນວັນທີ 19 ທັນວາ ປີ 1955 ຮັບຮອງເອົາເມືອງຫຼວງພະບາງເປັນເມືອງມໍລະດົກໂລກ, ວັນທີ 14 ທັນວາ ປີ 2001 ຮັບຮອງເອົາວັດພູຈຳປາສັກເປັນມໍລະດົກໂລກ, ວັນທີ 7 ທັນວາ ປີ 2017 ຮັບຮອງເອົາສຽງແຄນລາວເປັນມໍລະດົກໂລກນາມະທຳ, ວັນທີ 6 ກໍລະກົດ ປີ 2019 ຮັບຮອງເອົາທົ່ງໄຫຫີນເປັນມໍລະດົກໂລກ, ວັນທີ 6 ທັນວາ ປີ 2023 ຮັບເອົາລາຍນາກໃນຜືນຜ້າເປັນມໍລະດົກໂລກແບບນາມະທຳ, ວັນທີ 5 ທັນວາ ປີ 2024 ໄດ້ຮັບຮອງເອົາການຟ້ອນລຳວົງລາວເປັນມໍລະດົກໂລກນາມະທຳ. ລ່າສຸດໃນວັນທີ 13 ກໍລະກົດ ປີ 2025 ອຸທະຍານແຫ່ງຊາດຫີນໜາມໜໍ່ກໍໄດ້ຖືກຮັບຮອງເປັນມໍລະດົກໂລກຢ່າງໜ້າພາກພູມໃຈ. ອັນນີ້ກໍຄືທັງໝົດເນາະພີ່ນ້ອງ ສຳລັບມໍລະດົກໂລກທີ່ຢູ່ໃນປະເທດລາວ. ຖືວ່າເປັນເລື່ອງລາວດີໆທີ່ທິບຢາກນຳມາສະເໜີໃນມື້ນີ້. ພີ່ນ້ອງທ່ານໃດເຄີຍມາທ່ຽວໃນສະຖານທີ່ທີ່ທິບເວົ້າໄປແດ່ແລ້ວ ຫຼືວ່າທ່ານໃດທີ່ຍັງບໍ່ທັນໄດ້ເຄີຍມາຈັກບ່ອນເລີຍ ພີ່ນ້ອງຢ່າລືມມາຄອມເມັນບອກກັນແດ່ເດີ. ປະເທດລາວນີ້ກະເຖິງວ່າບໍ່ມີທາງອອກສູ່ທະເລ ຫຼືວ່າບໍ່ໄດ້ຕິດມະຫາສະໝຸດ ແຕ່ວ່າກະຍັງມີປ່າດົງພົງໄພ ຫຼືວ່າທຳມະຊາດອັນສວຍສົດງົດງາມ ແລ້ວກະຍັງຄົງຄວາມເປັນທຳມະຊາດຢູ່ ເຊິ່ງທິບຄິດວ່າອາດຈະມີຫຼາຍແຫຼ່ງທີ່ກະຍັງບໍ່ທັນໄດ້ຄົ້ນພົບ. ກະຍັງມີອີກຫຼາຍບ່ອນທີ່ທິບກະຍັງບໍ່ເຄີຍເຫັນກະມີໄດ໋ພີ່ນ້ອງ. ເຖິງວ່າຈະເປັນຄົນລາວ ແຕ່ກະຍັງບໍ່ໄດ້ເລາະທຸກສ່ວນຂອງປະເທດລາວ. ພີ່ນ້ອງເດ ມັກສະຖານທີ່ບ່ອນໃດ ຫຼືວ່າເຄີຍໄປທ່ຽວບ່ອນໃດແລ້ວໃນປະເທດລາວ ກໍຢ່າລືມມາຄອມເມັນບອກກັນແດ່ເດີພີ່ນ້ອງ. ນີ້ກໍເປັນເລື່ອງລາວດີໆທີ່ທິບນຳມາສະເໜີໃນມື້ນີ້. ຖ້າຄິດວ່າຄລິບນີ້ດີມີປະໂຫຍດ ກໍຢ່າລືມຝາກກົດໄລກົດແຊເປັນກຳລັງໃຈໃຫ້ທິບແດ່ເດີ. ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ສະບາຍດີ.